ບ້ານສະພາຍເດີນີ້ເດີ ບ້ານສະພາຍເດີ ນ້ຳມາແຮງຫຼາຍເດີ. ຮ້ານເຂົາເຈົ້າແຕກໝຸ່ນໝົດແລ້ວ ໜ້າຕະຫຼາດແລ້ວນີ້ ຕະຫຼາດນີ້ກໍຖ້ວມໝົດແລ້ວ. ບໍ່ມີສິ່ງຂອງໜ່ວຍມັນຫາຍນະ. ບ້ານສະພາຍເດີນີ້ເດີ ພີ່ນ້ອງເອີຍ ບ້ານສະພາຍ ໄປກະໂຊນທີ 6 ແລ້ວມື້ນີ້ເດີ. ນ້ຳແຫ້ງກໍດີເດີພີ່ນ້ອງ ບ້ານສະພາຍເຮົານີ້ເດີ ກາຍເປັນນ້ຳບາດານ. ຕະຫຼາດສະພາຍກໍຖ້ວມແລ້ວລະ ແມ່ຄ້າກໍໜີເບິດແລ້ວ. ມື້ນີ້ທີ 6 ນ້ຳແຮງກວ່າເກົ່າພີ່ນ້ອງເອີຍ. ສະພາຍວິກິດແຮງ. ນີ້ແມ່ນລົດໂດຍສານເນາະ. ຮ້ານໂຮງໝຸ່ນໝົດແລ້ວ. ສະພາຍເດີ ຫົນທາງເປ່ເພເບິດ ເຮືອນຊານບ້ານກຳປອກກຳແພງ ເຮືອນໝຸ່ນເບິດແລ້ວ. ອັບເດດລ່າສຸດເດີ ບ້ານສະພາຍເຮົາ ນ້ຳເຂົ້າຕະຫຼາດເບິດແລ້ວ.